ສະບາຍດີພໍ່ແມ່ພີ່ນ້ອງທຸກຄົນ ເບິ່ງຄລິບນີ້. ເອົ້າ ຄລິບນີ້ກໍເປັນຄລິບທີ່ວ່າພໍ່ແມ່ເນາະ ບັງຄັບໃຫ້ລູກແຕ່ງດອງກັບຄົນຈີນ ກໍຄືພໍ່ແມ່ເປັນຄົນເລືອກໃຫ້. ລູກນີ້ບໍ່ມີສິດເລີຍ ທັງໆທີ່ລູກບໍ່ໄດ້ມັກ ທັງໆທີ່ລູກບໍ່ໄດ້ເຕັມໃຈ ກໍຍັງມີການບັງຄັບ. ເພາະວ່າຫຍັງທຸກຄົນ? ກໍເພາະວ່າເງິນນະ ເງິນຢວນ ເງິນຢວນນີ້ມັນຫອມມັນຫວານ ສຳລັບຄົນຫຼາຍໆຄົນນະ ກໍຄືບໍ່ໄດ້ຄິດເຖິງຄວາມສຸກຂອງລູກ ບໍ່ໄດ້ຄິດເຖິງຄວາມຮັກຂອງລູກ ວ່າລູກມັກບໍ່ ຫຼືບໍ່ມັກ ລູກຢາກໄດ້ບໍ່ ຫຼືບໍ່ໄດ້ ບໍ່ໄດ້ສົນໃຈນະ. ເມື່ອເປັນລູກ ມາເປັນລູກເຂົາແລ້ວນີ້ ຄືເຂົາສັ່ງເຮັດແບບໃດກໍຕ້ອງເຮັດ. ອັນນີ້ມັນເປັນລູກ ຫຼືວ່າເປັນທາດກັນແນ່ທຸກຄົນ? ຊ່ວຍບ່າວດຳຄິດແດ່ນະ. ກໍຄືເປັນພຶດຕິກຳທີ່ແບບບໍ່ໄຫວອີ່ຫຼີແບບນີ້ນະ ກໍຄືເປັນການບັງຄັບລູກໃຫ້ລູກແຕ່ງງານກັບຄົນຈີນ ທັງໆທີ່ລູກບໍ່ມັກ ກໍຍັງໄປບັງຄັບ. ຖ້າວ່າໄປບັງຄັບແລ້ວ ລູກໄປຢູ່ນຳແລ້ວມັນບໍ່ມີຄວາມສຸກ ເຮັດຈັ່ງໃດບາດນີ້? ຖືກຜູ້ດີກໍດີນະ ຈີນກໍໄດ້ ອັນນີ້ບ່າວດຳກໍບໍ່ໄດ້ເໝົາລວມນະ. ຖືກຜູ້ດີກໍດີ ຖືກຜູ້ບໍ່ດີກໍ ເຂົາເມື່ອຍຢູ່ເມື່ອຍນອນນຳແລ້ວ ເຂົາກໍເອົາໄປຂາຍຕໍ່ ເຫັນບໍ່ ຫຼາຍໆຄົນນະ. ບາງຄົນກະມີຊີວິດກັບມາ ແຕ່ກະບໍ່ປົກກະຕິ ບ້າໆບໍໆ. ບາງຄົນກະບໍ່ມີຊີວິດກັບມາເລີຍນະ ເຂົາເບື່ອແລ້ວເຂົາເອົາໄປອັນນັ້ນເນາະ. ນັ້ນລະຄືທີ່ຮູ້ກັນນັ້ນລະພີ່ນ້ອງເນາະ. ກະຄິດເຫັນກັນຈັ່ງໃດເນາະ ຊ່ວຍຄອມເມັນເຂົ້າມາແດ່ ຝາກກົດໄລກົດແຊອອກໄປແດ່ພີ່ນ້ອງ.